ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ຊິພາໄປເບິ່ງພີ່ນ້ອງ ນ້ຳຖ້ວມທົ່ງນາພີ່ນ້ອງ ບ້ານນາດອນແກ້ວພີ່ນ້ອງ. ນ້ຳຖ້ວມແລ້ວພີ່ນ້ອງ ຖ້ວມທົ່ງໄຮ່ທົ່ງນາ ຖ້ວມແລ້ວພີ່ນ້ອງ. ພຸ້ນ ເຫັນບໍ່ ຖືວ່າລົດໃຫຍ່ລົດນ້ອຍເນາະ ບໍ່ສາມາດສັນຈອນໄປມາຫາໄດ້ພີ່ນ້ອງ ມີແຕ່ອາໄສເຮືອພີ່ນ້ອງ. ພີ່ນ້ອງ ເປັນໄງ? ນ້ຳຫົວນ້ຳໄຫຼ ບໍ່ ເອົາເມຍແລ້ວບໍ່? ຍັງແຕ່ວ່າ ໂອ້ ເອົາເມຍເນາະ. ໂອ້ ພີ່ນ້ອງ ຖືວ່າເລິກເຕີບແລ້ວພີ່ນ້ອງ ປະມານ ຢູ່ບ່ອນເຄິ່ງກາງປະມານຈັກແມັດບໍ່? ມັນເລິກ ປະມານ 2 ແມັດ 2 ແມັດເນາະ. ໂອ້ ພີ່ນ້ອງ ເລິກເຕີບແລ້ວພີ່ນ້ອງ ຖືວ່າຝົນຕົກກະຕົກເລື້ອຍໆ ພີ່ນ້ອງ ຕົກຕິດຕໍ່ກັນຫຼາຍວັນພີ່ນ້ອງ ນ້ຳຈຶ່ງຂຶ້ນປະມານນີ້ພີ່ນ້ອງ. ຖືວ່ານ້ຳນີ້ຂຶ້ນຫຼາຍ ຫຼາຍເຕີບແລ້ວພີ່ນ້ອງ. ວັດທາງໜ້າຖືວ່າຖ້ວມແລ້ວພີ່ນ້ອງ ຖ້ວມໄດ້ເຄິ່ງໜຶ່ງພີ່ນ້ອງ. ວັດບ້ານນາດອນແກ້ວເດີພີ່ນ້ອງເດີ. ໄປເອົາ ໄປເອົາກະແຈຂ້ອຍເບິ່ງຫັ້ນ ໄປເບິ່ງ ຂ້ອຍໄປພຸ້ນ ຜູ້ໜຶ່ງໄປເອົາກະແຈຂ້ອຍ ເອົາກະແຈລົດ ຈັກໜ້ອຍໂຈນເຂົາລັກ. ໄປ ເຮົາບາດນີ້ ເອົາດີເດີ ໂອ້ ດີໆ ເດີຄັບ ດີໆ ເດີ ຢ່າໃຫ້ມັນປີ້ນເດ້. ນີ້ພີ່ນ້ອງ ຖືວ່າໄປອັນ ຢູ່ວັດພຸ້ນພີ່ນ້ອງ ໄປເບິ່ງວ່າມັນຊິຖ້ວມຮອດໃສແລ້ວເນາະ. ພຸ້ນ ໄປຂຶ້ນຢູ່ພຸ້ນ ຂຶ້ນຢູ່ພີ້ ລົມເດີ ໂທລະສັບລະຕາຍ. ແມ່ນແຫຼະ ໂທລະສັບ ໄປພຸ້ນນະແພກ. ໄປເລີຍພີ່ນ້ອງ ໄປເລີຍ ໄປເບິ່ງເນາະ. ບັນຍາກາດຖືວ່າທົ່ງໄຮ່ທົ່ງນາເນາະ ຖ້ວມໝົດແລ້ວ ເຂົ້ານີ້ຖ້ວມໝົດເລີຍ ບໍ່ເຫຼືອພີ່ນ້ອງ. ເສຍດາຍເດ້ພີ່ນ້ອງ ເຂົ້າກຳລັງອອກພີ່ນ້ອງ ນ້ຳພັດຖ້ວມ. ໜ້າເສຍດາຍເລີຍພີ່ນ້ອງ ຖ້ວມເບິດ ໜໍ່ໝອກໜໍ່ໄມ້ກໍຖ້ວມພຸ້ນພີ່ນ້ອງ. ໜໍ່ໄມ້ໜໍ່ຫວາຍເນາະ ຖ້ວມເບິດ ພີ່ນ້ອງ. ງຽບໄປ ງຽບ ງຽບ ນັ່ງຢູ່ຫັ້ນນະ ໄປ ດີໆ ເດ້ ຢ່າປີ້ນເດ້. ນັ່ງຢູ່ ນັ່ງຢູ່ ນັ່ງກາງຫັ້ນແຫຼະ ປີ້ນເບິດເລີຍເດ້ເນາະ ມັນເລິກເດ້ເນາະ. ມີບໍ່ເລິກບໍ່ໄດ້. ໃຜເອົາກະແຈລົດ ບໍ່ ໂອເຄ ໂອເຄ. ຢ້ານໂຈນດອກ ແມ່ນຫຍັງດອກ. ຮະ ໂອ້ຍ ພຸ້ນ ສາລະວັດ ມາເບິ່ງນ້ຳບໍ່? ແມ່ນ ມາເບິ່ງໄລຍະນ້ຳມັນຂຶ້ນເດ້. ແມ່ນ. ມາເກັບພາບເດ້ ເພາະວ່າໄດ້ຍິນຂ່າວວ່າ ເຂົາເຈົ້າວ່ານ້ຳຂຶ້ນ ມັນກະເພີ່ມຂຶ້ນເລື້ອຍໆ ເຂົາວ່າ. ພຸ້ນເຂົ້າພີ່ນ້ອງ ຖືວ່າໜ້າໂນ້ນແລ້ວເດ້ພີ່ນ້ອງນີ້ ແຕ່ວ່າເຂົ້າຖ້ວມເບິດເລີຍ ບໍ່ເຫຼືອ. ນີ້ພີ່ນ້ອງ. ໂອ້ຍ ນັ້ນນີ້ແຮງເລິກຄັກ ຂ້ອຍມາຢ້ານ ປັນທໍ່ ຢ້ານ. ປີນີ້ກໍຖືວ່າຝົນຕົກກໍຕິດຕໍ່ກັນຫຼາຍວັນພີ່ນ້ອງ ສະເພາະເດືອນ 9 ນີ້ພີ່ນ້ອງ ເດືອນ 10 ລາວເຮົາ. ຝົນຕົກບໍ່ມີມື້ຢຸດເລີຍພີ່ນ້ອງ ຝົນນີ້ ຝົນກໍຕົກເລື້ອຍໆ ພີ່ນ້ອງ ເລື້ອຍໆ ບໍ່ເຊົາ. ມັນຕົກຢູ່ນີ້ ມື້ນີ້ຕົກໝົດມື້ແຕ່ວ່າຝົນເນາະ ຄ່ອຍໆ ເນາະ. ຄ່ອຍໆ ກໍມີແຕ່ຫຍ້າມັນມາແຕກນ້ຳ. ແມ່ນນັ້ນແຫຼະ. ບໍ່ ເຂດຫັ້ນຕົກ ເຂດເຮືອນບໍ່ນັດຕົກແຮງ. ເອີ ເຈົ້າເຮືອນ ກາງເວັນບໍ່ໄດ້ຕົກແຖວນີ້. ເຮືອນກູແຜນປ່າຂອງ ຈັບກຸດ. ຖ້ວມ ຖ້ວມທຸກປີແມ່ນບໍ່ ຢູ່ໃນເຂດນີ້? ປີກາຍບໍ່ໄດ້ຖ້ວມ. ບໍ່ ບໍ່ໄດ້ຖ້ວມບໍ່ປີກາຍ? ຖ້ວມເຮືອນ ບໍ່ຖ້ວມເນາະ. ຖ້ວມໜ້ອຍໜຶ່ງ ສ່ຳນີ້ ຫຼາຍກວ່ານີ້ ໜ້ອຍກວ່ານີ້ໜ້ອຍໜຶ່ງ ຫຼາຍກວ່ານີ້ ຮອດລົດຫັ້ນ ເນາະ ກໍມັນຖ້ວມປາກທໍ່ຕົວນະ. ໂອ້ ຫັ້ນ ຖືວ່າປີນີ້ກໍຖືວ່າຫຼາຍເຕີບແຫຼະນະ ມັນຂຶ້ນເນາະ ລະດັບ 2 ເມັດກວ່າ. ອັນນີ້ຮອດມັນ ເນາະ. ໂອ້ ພີ່ນ້ອງ ເຂົາເຈົ້າຫາປາເນາະ. ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມເພິ່ນ. ໂອ້ ເນາະ ເພິ່ນຫາປາພີ່ນ້ອງ. ໂອ້ ຖ້ວມພີ່ນ້ອງ. ມັນໂດນ ມັນໂດນລົງ. ບໍ່ລົງເດ້ ໄປ ໄປ ໄປສົ່ງຮອດພຸ້ນ ນ້ອຍຊິໃຫ້ລາງວັນ. ຊະນະເລີຍ ຊະນະເລີຍ. ໄປ ເຊັດ ເຊັດ ສາມ ໄປຊະນະເລີຍ. ອະໄລອີກ ລົງ. ພີ່ນ້ອງ ໂອ້ ນະ ຂຶ້ນຫຼາຍເຕີບ. ພີ່ນ້ອງ ເພິ່ນກໍມາເບິ່ງຫຼາຍພີ່ນ້ອງ ເພາະວ່າຝົນຕົກເລື້ອຍໆ ພີ່ນ້ອງ ບໍ່ເຊົາ. ໂອເຄພີ່ນ້ອງ ຄລິບກໍຈົບພຽງເທົ່ານີ້ເນາະ ຝາກຕິດຕາມຕອນຕໍ່ໄປເນາະ. ບາຍບາຍ.